ມາຈ້າທຸກຄົນ ມື້ນີ້ແຕງໄດ້ເມນູໝົກເຫັດຂອນຂາວເດີ້ຈ້າ. ດອກໃຫຍ່ໆ ຕຸ້ຍໆ ງາມໆ ແບບນີ້ເລີຍທຸກຄົນ. ໄດ້ມາຈາກຕະຫຼາດມື້ວານນີ້ເອງ. ໄປເລາະຕະຫຼາດແຕ່ຕອນແລງວັນເສົາທຸກຄົນ ເຫັນເຫັດເຂົາເຈົ້າເອົາມາລົງໃໝ່ ມີແຕ່ເຫັດງາມໆ ຕຸ້ຍໆ ດອກໃຫຍ່ໆ ແບບນີ້ເລີຍ ກໍເລີຍວ່າເອົາມາເຮັດໝົກກິນ. ສຳລັບບ້ານແຕງໄດ້ເຫັດຂອນຂາວມາເທື່ອໃດ ກໍບໍ່ວິດເມນູໝົກໜຶ້ງໄຟທຸກຄົນ. ແຊບແຮງ ເປັນເມນູປະຈຳບ້ານເລີຍ. ແລະ ວາບມາທີ່ເມນູໝົກເຫັດຂອງເຮົາກັນເລີຍທຸກຄົນ. ກ່ອນອື່ນໝົດກໍຈະເອົາເຫັດມາລ້າງນ້ຳໃຫ້ສະອາດເດີ້ທຸກຄົນ. ລ້າງແບບນີ້ເລີຍ ລ້າງໄປລ້າງມາໃຫ້ມັນສະອາດ. ຈາກນັ້ນກໍຈະມາກຽມເຄື່ອງໝົກກັນເລີຍທຸກຄົນ. ຊຶ່ງນີ້ກໍຄືຈະເປັນເຄື່ອງປະກອບທີ່ເຮົາຈະໝົກມື້ນີ້ ກໍຈະມີຫອມບົ່ວໃບ ຫອມບົ່ວຫົວ ໝາກເຜັດແຫ້ງ ເຂົ້າເບືອ ແລ້ວກໍໃບຕອງ. ໃສ່ທຸກຢ່າງທີ່ເຮົາກຽມເອົາໄວ້ລົງໄປໃນຄົກເລີຍທຸກຄົນ. ເຂົ້າເບືອ ເກືອ ແປ້ງນົວ ໝາກເຜັດ ຫອມບົ່ວ ໃສ່ລົງໄປເລີຍ. ຕອນທີ່ແຕງຕຳເຄື່ອງຢູ່ ກໍຈະມີຫຼານຢູ່ໜ້າບ້ານ ເພິ່ນຂຶ້ນມາຫຼິ້ນນຳ. ເຫັນໂທລະສັບຕັ້ງຢູ່ ເພິ່ນກໍຖາມວ່າ ເອື້ອຍແຕງ ເອື້ອຍແຕງເຮັດຫຍັງ ຄືວ່າເຫັນໂທລະສັບຕັ້ງຢູ່ຫັ້ນ ເບິ່ງກາຕູນຫວາ ເຮັດອີ່ຫຍັງ? ແຕງກໍເລີຍຕອບໄປວ່າ ບໍ່ໄດ້ເບິ່ງກາຕູນ ເອື້ອຍອັດຄລິບເຮັດແນວກິນ. ຖ້າຢາກເຫັນຕົວເອງນະ ມາຢູ່ທາງຂ້າງໆເອື້ອຍນີ້ ຈະເຫັນຕົວເອງຢູ່ໃນໂທລະສັບເລີຍໃດ໋. ເພິ່ນກໍຊົງອາຍໆແດ່ ບໍ່ຢາກເຊື່ອປານໃດ ແຕ່ກໍຢາກເຫັນ ດ້ວຍຄວາມທີ່ເດັກນ້ອຍເນາະ ກໍເລີຍວ່າມາເຂົ້າກ້ອງນຳ ມາແນມເບິ່ງ ໂອ້ ເຫັນແທ້ໃດ໋ ເຫັນຄົນຢູ່ຫັ້ນ ວ່າຊັ້ນເດ. ແລ້ວກໍເອົາໝາກໄມ້ມາກິນໂຊ ວ່າແມ່ເພິ່ນຊື້ມາໃຫ້ກິນແຊບ ວ່າຊັ້ນ. ແລະ ວາບກັບມາທີ່ເມນູໝົກເຫັດຂອງເຮົາ ກໍຄືຕອນນີ້ແຕງກໍຕ້ອງໄດ້ຈ່າຍກ່ອນ ຕ້ອງໄດ້ຜ່າເຄິ່ງ ຜ່າສອງ ຜ່າສາມກ່ອນ ເພາະວ່າເຫັດມັນເປັນດອກໃຫຍ່ດອກຕຸ້ຍ ຄັນຖ້າໄປໜຶ້ງແບບນີ້ເລີຍ ກໍຢ້ານເຫັດມັນຈະບໍ່ສຸກ ແລ້ວອີກຢ່າງມັນກໍຈະບໍ່ເຂົ້າເກືອດເກືອແປ້ງນົວ ຕ້ອງໄດ້ຜ່າແບບນີ້ກ່ອນນະທຸກຄົນ. ຜ່າແລ້ວແລ້ວກໍຈະໃສ່ເຂົ້າໄປໃນຄົກເລີຍນະທຸກຄົນ. ໃສ່ເຂົ້າໄປແລ້ວກໍຕຳໃຫ້ມັນແຫຼກເທົ່າທີ່ເຮົາຕ້ອງການໄດ້ເລີຍ. ຕຳທຸກຢ່າງໃຫ້ເຂົ້າກັນເລີຍນະທຸກຄົນ. ຕຳໃຫ້ມັນແຫຼກເທົ່າທີ່ເຮົາຕ້ອງການໄດ້ເລີຍ. ຫຼັງຈາກນັ້ນກໍຄືຈະໃສ່ເປັນໄຂ່ໄກ່ຂອງເຮົາລົງໄປເລີຍ. ເຮັດປະມານນີ້ ຄືແຕງຈະໃສ່ໄຂ່ໄກ່ແຕ່ໜ່ວຍດຽວເດີ້ທຸກຄົນ. ຖ້າຫາກວ່າໃສ່ຫຼາຍມັນຈະແຫຼວ ຈະບໍ່ເປັນກ້ອນນາ. ຈາກນັ້ນກໍຊອຍຫອມບົ່ວໃສ່ໄປແບບນີ້ເລີຍທຸກຄົນ. ຊອຍໃສ່ເຂົ້າໄປແລ້ວກໍຕຳໃຫ້ມັນເຂົ້າກັນ ຄົນໃຫ້ມັນເຂົ້າກັນລະອຽດ. ເມື່ອທຸກຢ່າງເຂົ້າກັນດີແລ້ວ ກໍຈະມາຕັກໃສ່ໃບຕອງທີ່ເຮົາກຽມໄວ້ກ່ອນໜ້ານີ້ກັນເລີຍ. ແລະ ຕອນທີ່ກຳລັງຈະຫໍ່ໃສ່ໃບຕອງນັ້ນເອງ ກໍຄືມີປ້າຢູ່ເຮືອນທາງຂ້າງນີ້ ເພິ່ນເອົາໝາກເຜັດແຫ້ງມາໃຫ້. ເພິ່ນວ່າ ພີ່ນ້ອງຢູ່ຫຼວງພະບາງເພິ່ນຝາກມາໃຫ້ຍ່າເຈົ້າເດີ້ ເອົາໝາກເຜັດແຫ້ງໄວ້ແດ່ ກໍເລີຍວ່າໄດ້ໝາກເຜັດແຫ້ງມາກິນຖົງໜຶ່ງທຸກຄົນ. ແຕ່ວ່າແຕງບໍ່ໄດ້ອັດວິດີໂອຕອນເພິ່ນເອົາມາໃຫ້ ເພາະເພິ່ນເຫັນເຮົາຕັ້ງກ້ອງແລ້ວເພິ່ນກໍອາຍເດ້ເນາະ ຜູ້ເຖົ້າເພິ່ນບໍ່ຢາກເຂົ້າກ້ອງ ກໍເລີຍຍ່າງໆມາທາງຫຼັງແລ້ວຍື່ນໃຫ້. ແຕງກໍຈັບເອົາມ້ຽນ. ແລະ ໝົກເຫັດຂອງເຮົາກໍແລ້ວແລ້ວນະທຸກຄົນ. ຈາກນັ້ນກໍຈະເອົາມາໃສ່ຫວດແບບນີ້ເລີຍ. ໃສ່ຫວດ ເອົາຜ້າປົກ ແລ້ວກໍເອົາຊາມມາປົກອີກບາດໜຶ່ງ ເພື່ອບໍ່ໃຫ້ອາຍມັນອອກ ໝົກເຫັດເຮົາຈະໄດ້ສຸກໄວນະທຸກຄົນ. ຜ່ານໄປປະມານຊົ່ວໂມງໜຶ່ງທຸກຄົນ ໝົກເຫັດຂອງເຮົາກໍສຸກແລ້ວແລ້ວ ກໍຈະມາປົງລົງເລີຍ. ແລະ ໃນຫວດກໍຈະມີສອງໝົກນະທຸກຄົນ ເພາະວ່າແຕງເອົາໝົກໄຂ່ທີ່ຍ່າເຮັດໃສ່ຕູ້ເຢັນໄວ້ມາອຸ່ນນຳ. ປົງມາໃໝ່ໆແບບນີ້ເລີຍທຸກຄົນ ກໍຄືຈະຮ້ອນຕວດໆ ຄວັນອອກແບບນີ້ເລີຍ. ຈັບອອກມາກະຈະເປັນໝົກໄຂ່ນະ ໝົກໂຕນ້ອຍໆນີ້ ສ່ວນວ່າໝົກເຫັດກໍຄືຈະເປັນໝົກໃຫຍ່ນີ້ເລີຍ. ມາເປີດເບິ່ງທາງໃນນຳກັນທຸກຄົນ ວ່າສຸກແລ້ວບໍ່ ເປັນຕາແຊບຢູ່ບໍ່ ໝົກເຫັດ. ແລະ ທາງໃນກໍຄືຈະເປັນແບບນີ້ເລີຍ ເປັນສີເຫຼືອງອ້ອຍໆແບບນີ້ ແລ້ວກໍມີໃບຫອມບົ່ວເດີ້ ສີຂຽວໆນີ້. ຄົນເບິ່ງເຂົ້າເບືອກໍສຸກຮຽບຮ້ອຍແລ້ວນະ ກໍຄືສຸກແລ້ວເດີ້ທຸກຄົນ.